ອດລູກໜັງມີເຂົ້າບານເຕະທີເດັດສາມຄູ່ ປະຈຳວັນອັງຄານທີ 5 ເດືອນ 5 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການຕຸລະກີຄັບ ເຕະໃນເວລາ 00 ໂມງ 30 ຂອງຄືນນີ້. ການພົບກັນລະຫວ່າງເບຊິກຕັດຈະເປີດບ້ານຕ້ອນຮັບການມາເຢືອນຂອງຄອນຢາສະປໍ. ເບຊິກຕັດເຈົ້າບ້ານມີຟອມໂດຍລວມຖືວ່າດູດີ, ເກມບຸກຂອງທີມຍິງປະຕູສະເລ່ຍຢູ່ທີ່ 3 ປະຕູຕໍ່ເກມ. ການຫຼິ້ນໃນບ້ານຂອງພວກເຂົາມັກຈະຫຼິ້ນດ້ວຍຄວາມແຂງແກ່ງ, ມີຄວາມໝັ້ນໃຈສູງ. ສ່ວນຄອນຢາທີມເຢືອນມີຟອມໂດຍລວມທີ່ດີບໍ່ແພ້ກັນ ດ້ວຍການເກັບໄຊຊະນະໄດ້ 4 ຈາກ 5 ເກມຫຼັງສຸດ. ທີມຂອງພວກເຂົາມີຈຸດເດັ່ນໃນການຫຼິ້ນເກມສວນກັບທີ່ມີຄວາມອັນຕະລາຍ, ແຕ່ເກມເຢືອນຂອງທີມໃນບາງນັດຍັງຄົງຂາດຄວາມສະໝ່ຳສະເໝີ ແລະ ເກມຮັບຍັງຄົງມີຊ່ອງໂຫວ່ໃຫ້ຄູ່ແຂ່ງເຈາະໄດ້. ພາບລວມເກມນີ້ຍັງຄົງໃຫ້ເຈົ້າບ້ານເບຊິກຕັດດູດີກວ່າເລັກນ້ອຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເບຊິກຕັດຈະເປີດບ້ານເຊືອນເອົາຊະນະຄອນຢາສະປໍໄປດ້ວຍສະກໍ 2 ປະຕູຕໍ່ 1. ມາຕອນຄູ່ທີສອງໃນສຶກຊາອຸດີໂປຣລີກ ເຕະໃນເວລາ 1 ໂມງ 00 ຂອງຄືນນີ້. ການພົບກັນລະຫວ່າງອັລຄາລີອັນດັບ 10 ມີ 37 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງອັລຮິລາວຮອງຈ່າຝູງມີ 74 ຄະແນນ. ອັລຄາລີເຈົ້າບ້ານຟອມໃນຊ່ວງຫຼັງຍັງບໍ່ຄ່ອຍນິ່ງ, ມີຊະນະແພ້ສະຫຼັບກັນ. ເກມຮັບຂອງທີມຍັງຄົງມີບັນຫາຢ່າງຊັດເຈນ, ເສຍປະຕູຄ່ອນຂ້າງງ່າຍ. ສ່ວນອັລຮິລາວທີມເຢືອນຟອມໂດຍລວມຖືວ່າຄ່ອນຂ້າງຮ້ອນແຮງຢ່າງຕໍ່ເນື່ອງ. ເກມບຸກຂອງທີມຍິງປະຕູສະເລ່ຍຢູ່ທີ່ 2.6 ປະຕູຕໍ່ເກມ. ພວກເຂົາເປັນທີມທີ່ມີເກມບຸກຄ່ອນຂ້າງຫຼາກຫຼາຍ ແລະ ຕົວຜູ້ຫຼິ້ນຄຸນນະພາບສູງ. ພາບລວມເກມນີ້ຄ່ອນຂ້າງອຽງໄປທາງທີມເຢືອນພໍສົມຄວນ. ອັລຮິລາວພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕັ້ງແຕ່ຕົ້ນເກມ. ມີໂອກາດຄ່ອນຂ້າງສູງທີ່ພວກເຂົາຈະເກັບໄຊຊະນະໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອັລຮິລາວຈະບຸກມາເອົາຊະນະອັລຄາລີໄປດ້ວຍສະກໍ 3 ປະຕູຕໍ່ 0. ມາຕອນຄູ່ທີສາມໃນສຶກຢູຟາແຊມປຽນລີກຮອບສີ່ທີມສຸດທ້າຍນັດທີ 2 ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງປືນໃຫຍ່ອາເຊນອລຈະເປີດບ້ານຕ້ອນຮັບການມາເຢືອນຂອງແອັດເລຕິໂກມາດຣິດ. ຜົນການແຂ່ງຂັນໃນນັດແລກເປັນແອັດເລຕິໂກມາດຣິດທີ່ສາມາດເປີດບ້ານສະເໝີກັບອາເຊນອລໄປດ້ວຍສະກໍ 1 ປະຕູຕໍ່ 1. ອາເຊນອລເຈົ້າບ້ານພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງຄົງມີສະດຸດໃນບາງເກມ, ແຕ່ເກມໃນບ້ານຂອງພວກເຂົາຍັງຖືວ່າໄວ້ໃຈໄດ້. ຈຸດເດັ່ນຂອງທີມຄືສະປີດເກມບຸກທີ່ມີຄວາມໄວ ແລະ ມີຄວາມຫຼາກຫຼາຍໃນການຈົບສະກໍ. ສ່ວນແອັດເລຕິໂກມາດຣິດ ພວກເຂົາມີຈຸດເດັ່ນໃນການຫຼິ້ນເກມຮັບທີ່ຄ່ອນຂ້າງໜຽວແໜ້ນ ບວກກັບການຫຼິ້ນເກມສວນກັບທີ່ມີຄວາມສຽບຄົມ. ພາບລວມເກມນີ້ມີໂອກາດທີ່ຈະອຶດອັດຄ່ອນຂ້າງສູງ. ແອັດເລຕິໂກມາດຣິດໜ້າຈະມາແພັກຮັບເລິກ ລໍຈັງຫວະການຫຼິ້ນເກມສວນກັບ. ສ່ວນອາເຊນອລໜ້າຈະຕ້ອງເປີດເກມບຸກ ຊຶ່ງສ່ຽງຖືກສວນກັບຄ່ອນຂ້າງສູງ, ໜ້າຈະລະມັດລະວັງໂຕພໍສົມຄວນ. ແຕ່ເກມນີ້ຍັງຄົງໃຫ້ອາເຊນອລເຈົ້າບ້ານດູດີກວ່າເລັກນ້ອຍ ແລະ ມີໂອກາດທີ່ຈະເຊືອນຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາເຊນອລຈະເປີດບ້ານເຊືອນເອົາຊະນະແອັດເລຕິໂກມາດຣິດໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.